ຍເອກ ທິດສະພອນ ຄຳພິທູນ ຫົວໜ້າຄູຝຶກມວຍປັນຈັກສິລັດ ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບ ໃນວັນທີ 31 ຕຸລາ 2025 ວ່າ ປັດຈຸບັນທັບນັກກິລາຕີມວຍປັນຈັກສິລັດ ກະຊວງປ້ອງກັນຄວາມສະຫງົບ ທີ່ຈະເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແມ່ນມີຄວາມພ້ອມ 100% ແລະ ຄາດວ່າຈະສາມາດຍາດໄດ້ຫຼຽນຄຳຕາມເປົ້າໝາຍທີ່ວາງໄວ້. ຖືວ່າໃນການຝຶກຊ້ອມ ພວກເຮົາແມ່ນຝຶກຊ້ອມມາແຕ່ເດືອນ 9 ເນາະ ແລະ ເຂົ້າສູນເດືອນ ວັນທີ 1 ເດືອນ 10. ໄລຍະການຝຶກຊ້ອມຂອງພວກເຮົາແມ່ນແບ່ງອອກເປັນສາມຄາບເນາະ, ມີຄາບເຊົ້າ, ຄາບສວຍ, ຄາບແລງ. ຄາບເຊົ້າແມ່ນ 5 ໂມງເຄິ່ງ ຫາ 6 ໂມງເຄິ່ງ, ຄາບສວຍຈະແມ່ນ 9 ໂມງຕົງຫາ 11 ໂມງ, ຄາບແລງຈະແມ່ນ 3 ໂມງຫາ 5 ໂມງ. ຂໍ້ສະດວກໃນການຝຶກຊ້ອມ ໜຶ່ງແມ່ນເຮົາມີພື້ນທີ່ໃນການຝຶກຊ້ອມແບບເຕັມຕາມຈຳນວນ, ຖືວ່າບ່ອນຊ້ອມເຮົາກະພຽບພ້ອມເນາະ. ຂໍ້ຫຍຸ້ງຍາກກໍຄືນັກກິລາເຮົາແມ່ນ ອັນສຳຄັນແມ່ນເຕັກນິກການຈັບລົ້ມຂອງນັກກິລາແມ່ນເປັນສາກົນ, ເພາະວ່ານັກກິລາເຮົາຍັງບໍ່ທັນໄດ້ຮູ້ວິທີເຕັກນິກຕ່າງໆຫຼາຍຢ່າງ, ຕ້ອງໄດ້ປັບປຸງຫຼາຍ. ການຝຶກຊ້ອມມາຮອດໄລຍະນີ້ ຖືວ່ານັກກິລາເຮົາພ້ອມ ຖືວ່າ 100% ເນາະ, ຖືວ່າພ້ອມທີ່ຈະລົງແຂ່ງ. ຈຸດທີ່ຈະສຸມໃສ່ຈະສືບຕໍ່ກໍຄືເຕັກນິກຂອງກິລາມວຍປັນຈັກສິລັດເນາະ, ເພາະວ່າການຈັບລົ້ມຂອງນັກກິລາເຮົາມັນຍັງບໍ່ທັນກັບຂອງນັກກິລາທີມຊາດ, ເພາະວ່ານັກກິລາເຮົາມັນບໍ່ໄດ້ເກັບໂຕກັບທີມຊາດແດ່ ຈະບໍ່ຮູ້ທ່າທີຂອງການເອົາລົ້ມຂອງນັກກິລາ, ທ່າໃດໄດ້ຄະແນນ ທ່າໃດບໍ່ໄດ້ຄະແນນ, ອັນນີ້ຍັງຫຍຸ້ງຍາກຫຼາຍ. ອັນນີ້ຖືວ່າຈາກຈົບກິລາແຫ່ງຊາດເນາະ, ບາງນັກກິລາກໍຕ້ອງໄດ້ເຂົ້າໄປຮ່ວມໃນການຝຶກຊ້ອມນຳສະເຫຼີມສະຫຼອງວັນຊາດທີ 2 ທັນວາ ເປັນຈຳນວນໜຶ່ງເນາະ. ຖືວ່າດີອົກດີໃຈແຫຼະ ທີ່ນັກກິລາໄດ້ເຂົ້າຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີເນາະ. ຂ້າພະເຈົ້າກໍຂໍຂອບອົກຂອບໃຈໃນການຈັດຕັ້ງທີ່ມອບໝາຍໜ້າທີ່ຫຼັກໆ ກໍຄືມາເປັນຄູຝຶກໃຫ້ ປກສ ໃນຄັ້ງນີ້ເນາະ, ທີ່ໃນງານມະຫະກຳກິລາຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຂ້າພະເຈົ້າເຄີຍເປັນນັກກິລາມາກ່ອນ ແຕ່ບໍ່ເຄີຍເປັນຄູຝຶກ, ກະມີຄວາມພາກພູມໃຈແຫຼະ ທີ່ໄດ້ມາເປັນຄູຝຶກໃນຄັ້ງນີ້ເນາະ. ຖືວ່າງານມະຫະກຳກິລາຄັ້ງທີ 12 ໃນຄັ້ງນີ້ເນາະ, ກິລາເຮົາແມ່ນຫວັງແມ່ນໜຶ່ງຫຼຽນຄຳກ່ອນເນາະ. ແມ່ນແຫຼະ, ແຕ່ຈະສູ້ຊົນເອົາໃຫ້ໄດ້ສອງ ເພາະວ່າຢູ່ຊຽງຂວາງມັນໄດ້ສອງເນາະ. ຖືວ່າປີນີ້ມັນກະຕິກາໃໝ່ ກະຊິສູ້ຊົນໃຫ້ໄດ້ສອງຫຼຽນຄຳ ຕາມຄາດໝາຍຂອງຂັ້ນເທິງເພິ່ນມອບໃຫ້ແຫຼະ.